ສຸດຍອດເນາະ WIG ນາຄາສາມາດຜ່ານທະລຸເຂົ້າແປດທີມສຸດທ້າຍໄດ້ເປັນທີ່ຮຽບຮ້ອຍແລ້ວ ຫຼັງຈາກພົບກັບທີມຕູລຸສ ຈາກປະເທດຝຣັ່ງເສດເນາະ ຝຣັ່ງເນາະ. ຫຼັງຈາກທີ່ລາວເຮົາສະເໝີກັບ FC ບາເຊໂລນາ FC ບາເຊໂລນາໄດ້ເນາະ ກະເປັນອັນດັບສອງທີ່ດີທີ່ສຸດເນາະ. ສ່ວນບາເຊໂລນາກະໄປເຈີກັບອັນດັບສອງອີກທີມໜຶ່ງ ຫຼືໄປເຈີອັນດັບໜຶ່ງບໍ່ຮູ້ແຫຼະ ແຕ່ໄດ້ຍິນຂ່າວມາວ່າ FC ບາເຊໂລນາ ແຊ້ມເກົ່າສີ່ສະໄໝ ຕົກຮອບເປັນທີ່ຮຽບຮ້ອຍແລ້ວເນາະ. ເຫຼືອແຕ່ລາວ ລາວມາແຂ່ງກັບຝຣັ່ງເສດເນາະ ຕູລຸສນີ້ ທີມຕູລຸສນີ້ ລາວຊະນະໄປ 1 ປະຕູຕໍ່ 0 ຜ່ານເຂົ້າຮອບແປດທີມສຸດທ້າຍໄດ້ເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ສຸດຍອດອີ່ຫຼີ ຕົວແທນຈາກປະເທດລາວ WIG ນາກາ ຫຼື WIG ນາຄາ ທັບພະຍານາກນ້ອຍຂອງເຮົາມາ ສຸດຍອດແຮງເນາະ. ພີ່ນ້ອງ ເປັນປະຫວັດສາດເນາະ ເປັນຕົວແທນຂອງປະເທດລາວແບບສຸດໆໄປເລີຍເນາະ. ຂໍໃຫ້ນ້ອງໆສູ້ຕໍ່ໄປເນາະ. ອີກນັດກໍຄື 17 ນາລິກາ 30 ນາທີເນາະ ຊິມີເຕະອີກເນາະ ລາວອີກເນາະ ກໍຄືຄູ່ນີ້ແຫຼະເນາະ ເພາະມື້ໜຶ່ງເພິ່ນເຕະປະມານຮອບສອງຮອບພຸ້ນແຫຼະພີ່ນ້ອງເອີຍ. ກໍຄືຜ່ານໄປແລ້ວຮອບແປດທີມເນາະ ຖ້າຜ່ານຮອບແປດທີມໄດ້ກໍໄປຮອບສີ່ທີມແມ່ນບໍ່? ກໍຂໍໃຫ້ຜ່ານໄດ້ກ່ອນເນາະ ເຮົາຈັ່ງເວົ້າກັນເນາະ. ແຕ່ຕອນນີ້ເຂົ້າເຖິງຮອບແປດທີມສຸດທ້າຍແລ້ວ ສຸດຍອດ ເກັ່ງອີ່ຫຼີເນາະ. ສູ້ໆໆໆໆ ພູມໃຈແຮງອີ່ຫຼີກັບນ້ອງໆນີ້ເນາະ.